ແມ່ກໍເມື່ອຍເລີຍ. ແມ່ວ່າຈັກມົດຈັກແວ່ນກົດມັນນະ. ມັນມັດເນາະ. ເອີ. ມົດນ້ອຍໆ. ອາບນ້ຳເນາະ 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 ເອີຍ ອັບໂອ້ຍ. ໂອ້ ຂຸດຫ້ອງນ້ຳສອງຄົນຜົວເມຍວານນີ້ເນາະ. ໂດຍ ຈຸບຈັບ ຈຸບຈັບ. ມີອີກ ປຶກມາຊ່ອຍ. ເອົາ ຂຸດງ່າຍຢູ່ເດ້. ຟ້າດິນ ຫີນ ດິນດາກ. ບໍ່ແມ່ນຫີນແດງນະ. ຫີນແດງປະສົມກັບດິນນະບໍ່? ໜຽວໆນະບໍ່? ບໍ່ໄດ້ປະສົມເລີຍນະ ມີແຕ່ດິນເລີຍ. ເອີ ມີແຕ່ຫີນ. ມີແຕ່ຫີນແດງເລີຍ. ໂອ້ ຫີນແດງເລີຍ. ມີແຕ່ເອົາຈົກພັນນີ້ເບິ່ງຈົນເປັນໄຟ ມາໆ ມາໆ. ໂອ້ ຕົວະ ຈະເອ. ຮູ້ຈັກແຕ່ຈະເອໄດ້ລາວກະ ອ້າວ ກິນຫຍັງລອຍ? ມະຂາມ. ກິນມະຂາມບໍ່? ເອີ. ເອີ ໂອ້ ແຕ່ວ່າກິນອັນນີ້ບໍ່ຕ້ອງຖາມ. ເບົາ ເອີ ເບົາຫຼືເບົາ? ເອີ ເວົ້າບໍ່ໄດ້. ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ. ກ່ອນອື່ນຊິໄປເບິ່ງບັນຍາກາດເຮືອນນ້ອງແດງ ກະບ່າວນົງຂໍຝາກອີກຊ່ອງເດີ ພໍ່ແມ່ພີ່ນ້ອງ ກໍຄືຊ່ອງບ່າວນົງໃບບຸນ ພໍ່ແມ່ພີ່ນ້ອງ ເຊິ່ງກໍເປັນຊ່ອງໃໝ່ເນາະ. ຊ່ອງໃໝ່ທີ່ເຄີຍສ້າງມາແລ້ວ ເຄີຍເຮັດມາແຕ່ດົນແລ້ວ ພໍ່ແມ່ພີ່ນ້ອງ ແຕ່ບໍ່ແມ່ນສາຍບຸນເນາະ. ໄປເບິ່ງບັນຍາກາດເຮືອນນ້ອງແດງ ພໍ່ແມ່ພີ່ນ້ອງ. ຄືເຫັນຊ່າງໂງ່ນຍ່າງເມືອແຫຼະ. ສະບາຍດີ. ສະບາຍດີເດີ. ກິນເຂົ້າກິນນ້ຳກິນປາແລ້ວບໍ່? ໂອ້ ກິນເຂົ້າກິນນ້ຳມາແລ້ວ. ພຸ້ນເຫັນຊ່າງໂງ່ນແວບໆໆ ພໍ່ແມ່ພີ່ນ້ອງ. ເອີ ຊ່າງໂງ່ນມາທຸລະແລ້ວນີ້ ເພິ່ນມາວຽກ. ເບິ່ງທ້ອງຟ້າບັນຍາກາດ ພໍ່ແມ່ພີ່ນ້ອງ ປາດໂທ້ ບໍ່ຢາກຈະພັນລະນາຄວາມຮ້ອນ. ມື້ນີ້ຮ້ອນແບບຕັບຊິຫຼຸດເລີຍ. ໂອ້ ໄດ້ຄັນໃໝ່ເນາະ. ໂດຍ. ມື້ນີ້ເລີຍບໍ່? ໂດຍ. ໂອ້ ໄປໃສມາ ໄປໃສມາໃສບັດນີ້ ບໍ່ຕ້ອງຍ່າງໃຫ້ມັນເມື່ອຍເນາະ. ສະດວກ. ເອີ ສະດວກ ໄວກວ່າຍ່າງໜ້ອຍໜຶ່ງເນາະ. ໂດຍ. ໄວກວ່າລົດຖີບ ກວ່າລົດຈັກເນາະ. ໂດຍ. ດີແລ້ວ ສ່ຳນີ້. ແມ່ນ ສ່ຳນີ້ກໍດີໃຈເນາະ. ໂດຍ. ເອົາ ພໍໄດ້ໄປນັ້ນໄປນີ້ ໄຄກວ່າມັນຊ້າຄືແຕ່ກີ້ເນາະ. ຫ້ອງນ້ຳເພິ່ນກະຂຸດແລ້ວ ພີ່ນ້ອງ ເຫັນອ້າຍລາວເພິ່ນອັບເດດ ຂຸດແລ້ວ. ບ່າວນົງວ່າຊິມາຂຸດຊ່ອຍ ເພິ່ນວ່າຈົ່ງໃຫ້ໄວ້ໜ້ອຍໜຶ່ງຢູ່ ຊິໄດ້ຂຸດຊ່ອຍເພິ່ນຄືເກົ່າແຫຼະ. ເອີ ເອີ ຜັດປ່ຽນລູກກັນແລ້ວບັດນີ້. ເອົ້າ ໂຕ ຢ່າວ່າຢູ່ນຳພໍ່ລະຫາຍຍາກແລ້ວ. ສະບາຍດີ. ໂດຍ ສະບາຍດີ. ເອົາ ເຂົ້າຮົ່ມແດ່ ລູກນ້ອຍ ຜູ້ເຕົ່າແຫຼະ. ຜູ້ເຕົ່ານະ. ອ້າວ ແປ້ວເລີຍນະ ມາໂກ. ພໍບໍ່? ຄົນສຸດທ້າຍບໍ່ນີ້? ຂໍຖາມຄວາມຮູ້ສຶກ. ໂດຍ. ເອີ. ຄົນສຸດທ້າຍ ຄົນສຸດທ້າຍດີເດີ ຂ້ອຍຊິຈອບເບິ່ງ. ຄົນສຸດທ້າຍເນາະ ເນາະ. ໂອ້ ຜູ້ຍິງເບິດ ຈະແມ່ນຄ້ຳຈະແມ່ນຄູນ ໄດ້ຜູ້ຍິງເບິດທຸກຄົນເລີຍ. ຄຳຕາກັບຫຍັງເກາະ? ນ້ອງເຕັມ. ເອີ ນ້ຳເຕັມ ນ້ອງເຕັມ. ໜູເຕັມກັບໜູຄຳຕາ. ເອີ ຄໍຍັງອ່ອນເນາະ. ເອົາໄວ້ເດີ ໄວ້ເດີ. ມັນບໍ່ຢູ່ເດີ. ເອ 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 ເຮັດຄືແມ່ແຫຼະ. ຈະເອ. ຄໍອ່ອນແລ້ວ ບໍ່ຢາກ. ເດັກນ້ອຍຊ່ຳນີ້ ຄໍຄືຍັງອ່ອນຢູ່ນະ. ນີ້. ເອົາໄວ້ມັນ ໃຫ້ມັນເອົາແລ້ວກູ ຢາກເອົາເດ້ນ້ອຍໆນີ້. ເຂົານັ້ນເດັກນ້ອຍຕິດມືເດ້ ເຮົາອຸ້ມດຸມັນກໍຈັ່ງຊີ້ແຫຼະ ກໍມີຫຼາຍ. ອັນນີ້ມາຮອດມື ວ່າ ເຈົ້າອຸ້ມນີ້ບໍ່ນະ ຊົ່ວໂມງນີ້ເນາະ. ໂດຍ ໄຫ້ເດີ. ບໍ່. ຄັນປະໄວ້ໃນອູ່ນີ້ເພິ່ນກໍໄຫ້ບໍ່ ເອີຍແດງ ນ້ອງແດງ? ສະແດງວ່າເປັນເດັກຕິດມືເຈົ້າແລ້ວບາດນີ້. ຈະເອ ຮູ້ຈັກແຕ່ຈະເອແລ້ວລາວກໍ ອ້າວ ກິນຫຍັງລອຍ? ມະຂາມ. ກິນມະຂາມບໍ່? ໂດຍ. ໂອ້ ແຕ່ວ່າກິນອັນນີ້ບໍ່ຕ້ອງຖາມ. ບໍ່ ບໍ່ຫຼືບໍ່? ເວົ້າບໍ່ໄດ້ເດ້ ມະຂາມຢູ່ໃນຄໍ. ນ້ອງຄຳຕາຢູ່ໃນເປກໍໄຫ້. ລຳບາກເດັກນ້ອຍ. ເປັນ ຈັ່ງວ່າແຫຼະ ບ່າວນົງກໍບໍ່ເຄີຍມີລູກ ກໍຊິລຳບາກແດ່. ລຳບາກ ບາງຄົນລຳບາກນະ. ບາງຄົນບໍ່ໄດ້ລຳບາກ. ລູກບໍ່ແອວນີ້ບໍ່ລຳບາກ. ແມ່ນ ໄດ້ຍິນວ່າພໍ່ແມ່ເວົ້າວ່າ ໂອ້ ເປັນເດັກນ້ອຍນີ້ລຳບາກລ້ຽງນະ ຜູ້ບຸກຄົນນະ ສີ່ຫ້າຄົນເນາະ ເຫຼືອສອງຄົນກໍລຳບາກນະ. ໂອ້ ສົມມຸດວ່າໄດ້ລູກຫ້າຫົກຄົນ ສີ່ຫ້າຄົນນີ້ຊິລຳບາກ. ສອງສາມຄົນນີ້ໄຄແດ່. ແບບວ່າເປັນຂີ້ອຽດທີ່ ຄວາມລຳບາກດື້ຫຼາຍຈັ່ງນະ ຫຼືວ່າລຳບາກນະ. ມີແຕ່ໄຫ້ກັບໄຫ້ ແອວເນາະ ມັນແອວ ແອວ ເຂົາກໍເມື່ອຍມື້ນີ້. ຕ້ອງຊິຢຽບຖິ້ມ ແຕ່ຍັງແພງລູກ. ແບບນີ້ແຫຼະ ບໍ່ແອບ ແອບ ບໍ່ໄດ້ແອບ ບໍ່ໄດ້ແອບ. ຜູ້ບໍ່ແອບກໍບໍ່ແອບ. ນ້ອງມັນຄືມັກແນມຂຶ້ນເທິງນະ. ພໍ່ມັນແຫຼະຢູ່ເທິງ. ມາແຕ່ບ້ານເລີຍ ມາເຮືອນເອື້ອຍພອນ. ເຮືອນນ້ອງພອນ ຢ່າເວົ້າເອື້ອຍເພິ່ນຄຽດ ປ່ຽນແລ້ວ ເອີ້ນຂ້ອຍເອື້ອຍເພິ່ນວ່າ ເບິ່ງໜ້າເຈົ້າແດ່ ເພິ່ນວ່າ. ມັນວ່າບໍ່? ບໍ່ ຂ້ອຍເວົ້າເອງ ລາວກໍຊິຄິດໃນໃຈເດ້ ເອີ້ນຂ້ອຍເອື້ອຍ ເບິ່ງເຈົ້າຂອງແດ່ ເຖົ້າກວ່າຂ້ອຍ. ໄດ້ເດ້ 26. ລາວ 26 27 ຂ້ອຍ 29 ແລ້ວ. ບໍ່ລື່ນຈັກປີເນາະ. 3 ປີ. ຈະເອ ຄຳຕາ. ນະ ແຕ່ທີ່ລາວຊິຄໍພັບຕະຫຼອດ. ແມ່ນນະ ເດັກນ້ອຍມັນອ້ວນເດ້. ໂອ້ ຂ້ອຍຍັງບໍ່ແຂງແຮງເນາະ. ຍັງມັນອ້ວນ. ໂອ້ ອຸດົມສົມບູນ ເດັກອຸດົມສົມບູນນີ້ແຫຼະ. ແມ່ບໍ່ໄດ້ອາບນ້ຳເດີບັດນີ້. ຕອນໃດຊິໄດ້ອາບ? ກາງເວັນ ນອນພຸ້ນແຫຼະ. ກາງເວັນລາວກໍນອນບໍ່? ນອນກະ ແປັບໜຶ່ງ ມາສຸກຜັດເຂົ້າຊ້ຳ. ດີແລ້ວ. ໃຜກໍບໍ່ໄດ້ນອນບໍ່? ເດີ ເປີດໂຕ ຈັກຄືຜູ້ໃດ. ເບິ່ງຊ່າງມັນກໍຈົນເມົາ. ເພິ່ນເມົາບໍ່ຊ່າງນະ? ບໍ່ຕິ. ບໍ່ໄດ້ ອ້າຍງອນເພິ່ນບໍ່ໄດ້ດື່ມ. ດື່ມເຫຼົ້າ. ບໍ່ດື່ມ. ອ້າຍງອນບໍ່ ກິນຢາເຊົາເຫຼົ້າ. ກິນຢາເຊົາເຫຼົ້າ. ຕະກີ້ນັ້ນລາວກິນເນາະ. ສຸດໝ່ອງນັ້ນ. ດີເນາະ. ຢາຕົວນີ້ດີ ເຮັດໃຫ້ຄົນເປັນຄົນຄືນບັດນີ້. ຕອນເຂົ້າມາແຕ່ໃໝ່ໆນີ້ ໂອ້ ຂ້ອຍຈົນຢ້ານເພິ່ນແລ້ວ ອ້າຍງອນນີ້. ພໍ່ອານຸດນີ້ຂ້ອຍ ເອົາແລ້ວ ກໍເປັນຄົນຈັ່ງຊັ້ນ ເພາະລາວໄປກິນຢານີ້ມາແລ້ວ ລາວໄປເຂົ້າສິນເຂົ້າທຳຫັ້ນນະ ລາວບໍ່ໃກ້ເລີຍລາວວ່າ. ອ້າຍເກິ່ງກໍຄືກັນ. ອ້າຍເກິ່ງກໍເຊົາລະ. ລາວ. ແມ່ນ. ຜູ້ກິນເຫຼົ້ານີ້ເສຍສຸຂະພາບເລີຍເນາະ. ເອີ ບັດເຖົ້າໄປແລ້ວ. ບໍ່ໄດ້ເຖົ້າກໍເສຍ. ຜູ້ກິນເຫຼົ້ານີ້ ຍາມເມົາມັນເປັນຕາຢ້ານ ເວົ້ານັ້ນເວົ້ານີ້ ເບິດມື້ເບິດຄືນ. ເວົ້ານັ້ນ ເພາະວ່າແບບ ໂອ້ ມັນເຮັດນະ ມັນບໍ່ໄດ້ຢ້ານໃຜດອກນະ. ແມ່ນ. ໄດ້ຜ້າພັນຜ້າໂລດໄດ໋. ແຕ່ວ່າເມົາເຫຼົ້ານີ້ໄຄກວ່າເມົາຢາເດ້ ເມົາຢາເປັນຕາຢ້ານ. ຂ້ອຍເຫັນເມົາຢາ ຂ້ອຍຈົນແບບ ເຫັນໃນຄົນໃນຄອບຄົວເຈົ້າຂອງ ໂອ້ຍ ບໍ່ເອົານຳເດີພວກເມົາຢາ ເມົາເຫຼົ້າຍັງໄຄກວ່າ. ເມົາຢານີ້ບໍ່ຮູ້ໜ້າຮູ້ຫຼັງ ມັນຊິ ບໍ່ຮູ້ໜ້າຮູ້ຫຼັງ ໄປບໍ່ໄດ້. ມັນຊິໃສ່ຫົວໂລດ. ເມົາຢານີ້ໂທ້. ນ້ອງເຕັມຖີບເປັນແລ້ວບໍ່ລົດນີ້? ເອີ ຕ້ອງຝຶກແລ້ວບາດນີ້ ຝຶກນ້ອງເຕັມຂີ່ລົດຖີບເປັນກໍໄປໂຮງຮຽນບາດ. ເອີຍ ໃຫ້ພໍ່ໄປສົ່ງຄູ່ມື້ກໍຮອດ ຄືແຕ່ອາທິດທຳອິດດອກ ອາທິດທີສອງກໍ ມີແຕ່ຈູມໃຫ້ ໂອ້ຍ. ເອີ ພໍແຮງເລີຍນະ. ແມ່ນແຫຼະ. ໂອ້ ຄັນປະຖົມກໍໄປພຸ້ນລະ ໄປພີ່ນ້ອງ ທາງເຮືອນເອື້ອຍພອນວິໄລ ນ້ອງພອນວິໄລ ປະຖົມ ຖ້າ ມ.ຕົ້ນກໍທາງນີ້ ໃກ້ໆແດ່. ແມ່ນ ເຮືອນເພິ່ນນະ ແລ້ວ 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 ແລ້ວ. ເອົາໄປໜ້າໃຫ້ເດີ ເບິ່ງ. ຂ້ອຍວ່າຂ້ອຍກໍຄິດວ່າຂ້ອຍອັນນັ້ນເນາະ ຂ້ອຍກໍຄິດວ່າຂ້ອຍນ້ອຍ. ໂດຍ ຍ້ອງເຈົ້າຂອງວ່າເຈົ້າຂອງຍັງໜຸ່ມ ກໍຍ້ອງນີ້ແຫຼະເນາະ. ເອີ ບັດສຸດທ້າຍເຈົ້າຂອງເຖົ້າກໍເອີຍພອນ ນ້ອງພອນ ອ້າຍ ຕາຍບໍ່? ຕາຍແທ້ໆ ບາດນີ້ ວາສະໜາເຮົາກໍຊິສ່ຳນີ້ບໍ່ເນາະ. ຕາຍ ຄຳຕາບໍ່ນອນແລ້ວໄປພີ່ນ້ອງ. ນ້ອງແຕງລຳບາກເລີຍບາດນີ້ ບໍ່ໄດ້ອາບນ້ຳອາບທ່າ. ໂອ້ ຂຸດຫ້ອງນ້ຳສອງຄົນຜົວເມຍວານນີ້ເນາະ. ຈຸບຈັບ ຈຸບຈັບ ມີອີກ ຂຸດມາຊ່ອຍ. ເອົາ ຂຸດງ່າຍຢູ່ເດ້. ປ້າ ດິນ ດິນດາກ ບໍ່ແມ່ນຫີນແດງນະ. ຫີນແດງປະສົມກັບດິນນະບໍ່? ໜຽວໆນະບໍ່? ບໍ່ໄດ້ປະສົມເລີຍນະ ມີແຕ່ດິນເລີຍ. ເອີ ມີແຕ່ຫີນ ມີແຕ່ຫີນແດງເລີຍ. ໂອ້ ຫີນແດງເລີຍ. ມີແຕ່ເອົາຈົກພັນນີ້ເບິ່ງຈົນເປັນໄຟ ມາໆ ມາໆ. ໂອ້ ຕົວ ແລ້ວຂຸດລົງຈັກແມັດ? ນີ້ຊ່ຳນີ້ ປະມານ 20 ເຊັນ. ໂອ້ ບັດດຽວນີ້ຂຸດໄດ້ຈັກແມັດລະ? ພີ້ແຫຼະ ລິບ ຫົວເຮົານີ້. ໂອ້ ຖ້ວມຫົວ. ເຈົ້າກໍ 150 ສອງທໍ່ພໍດີແຫຼະ. ສາມ ສາມທໍ່ນະ 150 ແມ່ນແຫຼະ ທໍ່ລະ 50. ອັນນີ້ມີແຕ່ຊຽນ ຊຽນໃຫ້ມັນຊື່ ໃຫ້ມັນຊື່. ໂອ້ ເອີ ດຽວບໍ່ໄດ້ ດິນນັ້ນບໍ່ໄດ້ຕັດເອົາຂຶ້ນ. ມັນແດດແລ້ວ ມັນເລີຍ ຢຸດກ່ອນເນາະ ຈັ່ງນັ້ນຊິເປັນລົມຄາຂຸມ. ຕອນແລກເຮົາກໍເລວດອກ ຄ່ອຍໆຊຽນເນາະ. ເອີ ມີແຕ່ຊຽນ. ເອົາດິນນາຂຶ້ນກໍແລ້ວ ຊຽນ. ຕອນຂ້ອຍຂຸດຫ້ອງນ້ຳຂ້ອຍນີ້ ບ້າ ຂຸດຍາມຝົນມ່ວນ ມ່ວນ. ໂອ້ຍ ດິນອ່ອນ ພໍແຕ່ຫີນ 150 ພໍຫີນແລ້ວກໍເລີຍຢຸດນະ ຢຸດກໍເລີຍ ເອົ້າ. ຈັກທໍ່? ຂອງຂ້ອຍທໍ່ ຂຸມໜຶ່ງ ສາມ ຂຸມໜຶ່ງ ສີ່ ສອງ ໂອ້ ຫ້າທໍ່ ເພາະວ່າຂຸມ 150 ແມັດນະ. ເອີ ທາງບ້ານນີ້ ແມັດ 50 ນະ ບໍ່? ເລິກແທ້ໆ ເຈັດທໍ່. ອໍ ຄືຊິເອົາແບບສອງສາມ ຫ້າຫົກປີຍັງເຕັມເນາະ. ຈັກແຫຼະ ຄັນຄອບຄົວໃຫຍ່ເຂົາກໍເອົາຫຼາຍທໍ່ ເຮົາສ່ຳນີ້ ເຂົາໃຊ້ເວລາເພື່ອມັນຍາວນານເດ້. ເອີ ເຂົາຂີ້ຄ້ານດູດນະ ຢ່າມັນເຕັມໄວເນາະ. ໂດຍ ຄັນລົດດູດກໍແຖວນີ້ມັນຫາຍາກ. ເອີ ເຂົາຂຶ້ນມາກໍຊິລາຄາແພງອີກ. ຂ້ອຍບໍ່ຍາກດອກ ຄັນເຕັມ ຕັກຂຶ້ນມາຫົດຕົ້ນໄມ້ ບໍ່ເໝັນ ມັນເປັນນ້ຳ. ເອີ ໄດ້ບໍ່? ຮະ ເປັນປຸຍເລີຍ. ຍັງວ່າມັນ ເອີ ຫຼານນ້ອຍເພິ່ນບໍ່ຄ່ອຍຫຼັບປານໃດ. ເດືອນແລກສ່ຳນີ້ ເດືອນຕໍ່ໄປຊິສ່ຳໃດ? ຈັກວ່າໃຫຍ່ຂຶ້ນມາກໍຊິ ບໍ່ຢູ່ຄືເກົ່າ ບໍ່ ເອີ ແບບນີ້ຄືເກົ່າ. ໃຫ້ມັນໃຫຍ່ສ່ຳເອື້ອຍນີ້ ສະບາຍຢູ່ດອກເນາະ ສະບາຍຢູ່ດອກ. ເອີ. ແມ່ກໍເມື່ອຍເລີຍ ແມ່ວ່າຈັກມົດຈັກວັນກົດມັນນະ ມັນມັດເນາະ. ເອີ ມົດນ້ອຍໆ. ອາບນ້ຳເນາະ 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 ເອີຍ ອັບໂອ້ຍ ຄົນນ້ອຍໆ ຄົນນ້ອຍໆນີ້ ຢ້ານມົດ ມົດຫຼາຍໄດ໋ ມົດຄັນນະ. ເອີ ຄັດ ກັດແລ້ວບັດນີ້ມັນ ມັນຄັນ. ເອີ ຄັນແບບ ມັນບໍ່ຈັກເດ້ ມີແຕ່ຫາຍ. ໂອ້ ຂະໜາດກັດເຮົາກໍຍັງມຸດມັດລະມົດຊັ້ນນະ. ເອີ ພໍ່ລູກອ່ອນເນາະ ເອີຍ ຊີວິດພໍ່ລູກອ່ອນກໍເປັນຈັ່ງຊີ້. ປະເພື່ອນເອີຍ ເອົານຳໄວ້ ຢູ່ດອກ. ເອີ ເອີ ເພິ່ນນະ ເອົາ ໄປພີ່ນ້ອງ ໃຫ້ເພິ່ນທຳທຸລະສ່ວນໂຕກ່ອນ. ສະບາຍດີ ໂດຍ ສະບາຍດີ ສະບາຍດີ. ປ້າ ໂຕລຸກຂຶ້ນມາໜ້າມືດເລີຍ. ໂອ້ ເພິ່ນຊວນບໍ່? ເອີ ເຮົາກໍມີໂລກປະຈຳໂຕ ລຸກຂຶ້ນມາໜ້າມືດໜ້າມົວ. ແຕ່ໃຫ້ເພິ່ນວ່າ ສ່ຳນີ້ກ່ອນ ເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ມາຫານ້ອງແດງກັບນ້ອງແຕງ ດຽວຈັກໜ່ອຍຊິພາໄປທັກທາຍອ້າຍເພິ່ນ ແຟນພີ່ນ້ອງ. ພໍດີອ້າຍເພິ່ນມາແຕ່ເຊົ້າພຸ້ນແຫຼະ ມາບອກວຽກບອກງານຂອງຊ່າງໂງ່ນໄດ໋ພີ່ນ້ອງ. ໄປຮັບຊົມຄລິບຕໍ່ໄປເລີຍ.